ທ່ານຜູ້ຊົມທີ່ເຄົາລົບ, ເພື່ອເປັນການສົ່ງເສີມ ແລະ ເຜີຍແຜ່ກາເຟລາວ, ໃນວັນທີ 16 ມັງກອນ 2026 ທີ່ຜ່ານມາ, ໄດ້ມີພິທີເປີດຮ້ານກາເຟສີນຸກໄອຄອນຂຶ້ນຢູ່ທີ່ບ້ານສົມສະໜຸກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງປ້າຈັນເທົາ ປະຖຳມະວົງ ຕາງໜ້າຜູ້ຊົງຄຸນວຸດທິ ແລະ ຜູ້ອາວຸໂສ ໃນຖານະຜູ້ນຳພາການສ້າງກາໝາຍ Made in Laos ໃຫ້ກັບຜະລິດຕະພັນລາວ, ທ່ານ ສະຫວັນຄອນ ລາຊະມົນຕີ ຕາງໜ້າໃຫ້ບັນດາຜູ້ທີ່ມີສ່ວນຮ່ວມໃນການສຶກສາຄົ້ນຄວ້າ ແລະ ຢູ່ເບື້ອງຫຼັງການປະຕິບັດໂຄງການກໍ່ສ້າງ, ທ່ານ ສີນຸກ ສີສົມບັດ ປະທານບໍລິສັດກາເຟສີນຸກລາວ ພ້ອມດ້ວຍຄອບຄົວ ແລະ ແຂກຖືກເຊີນ ເພື່ອສືບຕໍ່ພັດທະນາສົ່ງເສີມ ແລະ ເຜີຍແຜ່ກາເຟລາວ, ຮ້ານສີນຸກຄອຟຟີໄອຄອນ ກໍໄດ້ຖືກສ້າງຕັ້ງຂຶ້ນ. ນີ້ແມ່ນສ່ວນໜຶ່ງທີ່ເກີດຈາກແນວຄວາມຄິດຂອງທ່ານ ສີສະໜຸກ ສີສົມບັດ ແລະ ຄອບຄົວ ຜູ້ທີ່ຮັກ ແລະ ຫວງແຫນກາເຟລາວ ທີ່ໄດ້ເອົາໃຈໃສ່ທຸກຂັ້ນຕອນຂອງຂະບວນການຜະລິດກາເຟ, ນັບຕັ້ງແຕ່ການກ້າເບ້ຍ ຕົ້ນກາເຟ ສູ່ເມັດກາເຟທີ່ຜ່ານຂະບວນການຕ່າງໆ ຈົນເຖິງຈອກກາເຟ ອັນມີລັກສະນະສະເພາະ ແລະ ເປັນເອກະລັກ. ຍີ່ຫໍ້ກາເຟສີນຸກສ້າງຕັ້ງຂຶ້ນໃນປີ 2002 ໂດຍໃຊ້ຊື່ຈິງຂອງທ່ານ ສີນຸກ ຜູ້ພັດທະນາກາເຟສີນຸກ ແລະ ເປີດຮ້ານກາເຟແຫ່ງທຳອິດຢູ່ນະຄອນປາກເຊ ແຂວງຈຳປາສັກ. ຖືເປັນບາດກ້າວສຳຄັນເຮັດໃຫ້ຄົນລາວໄດ້ສຳຜັດກັບວັດທະນະທຳການດື່ມກາເຟແບບໃໝ່ ດ້ວຍການນຳໃຊ້ເມັດກາເຟທີ່ມີຄຸນນະພາບທີ່ມີຢູ່, ອັນເຮັດໃຫ້ຄົນລາວເລີ່ມນິຍົມດື່ມກາເຟທີ່ມີຄຸນນະພາບສູງ ເປັນຜະລິດຕະພັນບ້ານເກີດ. ໃນປີ 2025 ກາເຟສີນຸກຍັງສືບຕໍ່ພັດທະນາຢ່າງຕໍ່ເນື່ອງ, ພ້ອມທັງສຶກສາແນວພັນກາເຟໃໝ່ທີ່ເໝາະສົມກັບສະພາບການປ່ຽນແປງອາກາດ, ທົດລອງນະວັດຕະກຳໃໝ່ໃນການຜະລິດ ແລະ ການຂະຫຍາຍຕະຫຼາດອອກສູ່ຕະຫຼາດສາກົນ. ບໍລິສັດໄດ້ຄຸ້ມຄອງສວນກາເຟຫຼາຍກວ່າ 50 ເຮັກຕາ, ພ້ອມກັບແຫຼ່ງກາເຟອື່ນທີ່ຖືກຄັດເລືອກມາ, ເນັ້ນໃສ່ກາເຟອາຣາບິກາເປັນຫຼັກ, ລວມມີ ຕີປິກາ, ກາຕູລາ ແລະ ກາຕິມໍ. ນະວັດຕະກຳລ່າສຸດທີ່ໂດດເດັ່ນແມ່ນອາຣາບິກາ ທຣິນິຕີ ເຊິ່ງເປັນການປະສົມປະສານລະຫວ່າງອາຣາບິກາສາມສາຍພັນທີ່ແຕກຕ່າງກັນ ກໍຄື ກາຕິມໍ, ກາດູລາ ແລະ ຕີປິກາ. ໃນຊຸມປີຜ່ານມາຍັງໄດ້ທົດລອງແນວພັນກາເຟໃໝ່ ກໍຄື ເກຊາ ແລະ SL28 ໃຫ້ແທດເໝາະກັບສະພາບອາກາດຢູ່ລາວ. ໃນໄລຍະກວ່າ 20 ປີຂອງການພັດທະນາ ແລະ ສົ່ງເສີມກາເຟລາວ, ກາເຟສີນຸກກໍໄດ້ປະກອບສ່ວນສ້າງວຽກເຮັດງານທຳ, ສ້າງຄວາມຮູ້ຄວາມສາມາດທາງດ້ານການປູກ, ການຜະລິດກາເຟໃຫ້ແກ່ປະຊາຊົນໃນທ້ອງຖິ່ນ. ພ້ອມນັ້ນກໍເພື່ອເຜີຍແຜ່ປະສົບການກ່ຽວກັບກາເຟລາວ ທີ່ສະສົມມາຫຼາຍກວ່າ 20 ປີ. ສີນຸກກາເຟຈຶ່ງໄດ້ສ້າງສີນຸກຄອຟຟີໄອຄອນ ເປັນສະຖານທີ່ເຜີຍແຜ່ປະຫວັດຂອງກາເຟລາວ, ເປັນບ່ອນຮຽນຮູ້ກ່ຽວກັບກາເຟລາວ, ພ້ອມທັງເປັນສະຖານທີ່ສາທິດການຂົ້ວກາເຟ, ຊິມກາເຟ ແລະ ອື່ນໆ ໃຫ້ແຂກພາຍໃນ ແລະ ຕ່າງປະເທດທີ່ສົນໃຈ ແລະ ຫຼົງໄຫຼໃນກາເຟເຂົ້າມາສຳຜັດອີກດ້ວຍ.